ເຮັດອີ່ຫຍັງຢູ່ນະນີ້? ເອົາ ເບິ່ງ ຊິທຸບນ້ຳແຂງ. ເອົາໄປກິນ ທຸບນ້ຳແຂງ. ໂຫດເວີຍ ຍ່າງກໍບໍ່ໄດ້. ອັນນີ້ຕ້ອງໄດ້ໃສ່ຜ້າ. ດີແຕ່ເອົາມານຳ ຜ້າກໍໄດ້ມາແຕ່ເມືອງລາວ ເອົາເມືອງໄທ. ຜ້າກໍເອົາມາຕັ້ງແຕ່ເມືອງໄທເພິ່ນວ່າ. ໂອ້ຍ ມາເອົາຢູ່ນີ້ບໍ່ມີດອກ. ຕັ້ງແຕ່ເມືອງໄທມາຮອດດຽວ ບໍ່ຈັກຈັກປີລະ. ໂອ້ຍ 5 ປີ. ມັນເກືອບອັນນັ້ນທີ່ 30 ປີແລ້ວບໍ່? ເຫັນບໍ່? ໄດ້ຍ່າງບາດນີ້ ແຕ່ກີ້ຍ່າງກໍບໍ່ໄດ້ ຫົວຄິດຫົວຂວາງ. ນີ້ ເບິ່ງແມ່ ເອົາອອກມາເປັນກ້ອນເປັນກ້ອນຢູ່ ເປັນໂງນຢູ່. ເອົາໄດ້ ຕົກໃຈ ມັນກໍຊິຕົກ. ຢ່າລະ ພໍແລ້ວ. ພໍກໍພໍ ໃຫ້ມັນອອກນີ້. ຈະເປັນຫຍັງ ຢາກຈະແພງມັນ. ບໍ່ແມ່ນແພງດອກ ເບິ່ງເອົາປະໄວ້ເບິ່ງແດ່. ຫັ້ນເດ ໂອ້ຍ ນີ້ແຫຼະ ມັນຍາມໜາວເນາະ. ມັນຍາມໜາວ ມັນເປັນຈັ່ງຊີ້. ມີເທິງຫິມະທີ່ຫຍັງເຕັມຢູ່ ເບິ່ງຫົນທາງ ເປັນຫົນທາງຫົນຫຍັງແລ້ວກໍ ໂອ້ຍ ມັນເຢັນຫຼາຍເດີ. ເບິ່ງເວົ້າ ເວົ້າຈົນບໍ່ຖືກ. ເອີຍ ເຈັບແອວລະ. ມັນເຢັນໂພດ. ນີ້ມັນເຢັນແຮງ. ຈັກເຢັນບໍ່ເຢັນ ຈົນເປັນນ້ຳແຂງໝົດດຽວນີ້. ເອົ້າ ເມື່ອຍ ນັ່ງ ເມື່ອຍ ພັກຜ່ອນ. ເອົາ ດຽວບໍ່ມີຫຍັງຫຼິ້ນ ຟັກດິນ. ໃຫ້ໄປຟັກໃຫ້ມັນ ມັນກໍອ່ອນເວີຍ. ມັນກໍນຸ້ມລະ. ເມື່ອຍ. ນີ້ເດ ເຮັດຕົວນີ້ກໍເມື່ອຍ. ເປັນນ້ຳແຂງເປັນກ້ອນເປັນກ້ອນ ຢາກເອົາສົ່ງເມືອຂາຍເດ້ບໍ່? ໂອ້ຍ ກວາດອອກຈາກຫົນທາງເດີ ບັດນີ້ຂ້ອຍຊິຂຶ້ນ. ດຽວບາດແລ້ວກ່ອນ ບາດແລ້ວຂ້ອຍໄປຂົນເອົາເຄື່ອງກ່ອນ. ໄປຂົນເຄື່ອງ. ເຄື່ອງມາໃຫ້ແມວກິນແດ່ ໃຫ້ຄົນກິນແດ່. ຊື້ເຄື່ອງຊື້ຂອງ ເພິ່ນຫາກໍມາຕັ້ງແຕ່ຕະຫຼາດ. ຂອງຢູ່ຂອງກິນຢູ່ໃນນີ້ລະ. ເປັນຜັກເປັນຫຍັງຢູ່ໃນນີ້ລະ ເຕັມຢູ່ໃນນີ້. ເບິ່ງຖະໜົນຫົນທາງພຸ້ນບ້ານ ພຸ້ນ ເບິ່ງພຸ້ນທ້ອງຟ້າເຮົາກໍ ເອີຍ ງາມຢູ່ເດ້ທ້ອງຟ້າເຮົານີ້. ມາແລ້ວ ເພິ່ນໄປແລ້ວ ແຕ່ເພິ່ນເຂົ້າລະ. ເອົາ ຊິບອກຜູ້ໃດ?